ບາຍດີ ກັບທັກທາຍສະບາຍດີ ສະຫວັດດີເອັຟຊີສູ່ຄົນທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸຄົນອິນດີ້ພີ່ນ້ອງ. ອອກມານາແລ້ວເນາະ ຫຼັງຈາກມື້ເຊົ້ານີ້ເຮົາໄປງານສູ່ຂໍຂອງລູກຂອງນ້ອງຊາຍພໍ່ບ່າວສຸກເນາະພີ່ນ້ອງ. ກະຕອນສວຍໆ ບ່າວສຸກກໍອອກມານີ້. ມື້ນີ້ເຮົາຊິມາຄຸຍເລື່ອງອັນນັ້ນເນາະພີ່ນ້ອງ ເລື່ອງເຮົາຊິເບີກທາງເຂົ້າມາຫັ້ນແຫຼະເນາະ. ມື້ນີ້ນັດກັບລົດເຂົາເຈົ້າວ່າໃຫ້ມາເບິ່ງ ແລ້ວກະຕົກລົງຄຸຍລາຄາກັນເນາະ ວ່າຊິລາຄາເທົ່າໃດ. ບ່າວສຸກກໍຍັງບໍ່ທັນໄດ້ຮູ້ຫັ້ນນະ ເພາະວ່າມື້ອື່ນຈະເປັນມື້ທີ່ເຮົາຈະເລີ່ມເຮັດນະພີ່ນ້ອງ. ກະມື້ນີ້ກໍມາຕົກລົງລາຄາກ່ອນເນາະ. ເຂົາເຈົ້າກຳລັງມາລະມັ້ງ. ອັນນີ້ບ້ານບ່າວນ້ອຍເນາະ ອັບເດດມື້ນີ້ກະສ່ຳເກົ່າ ສ່ຳມື້ວານນີ້. ມື້ວານນີ້ເພິ່ນກຳລັງກໍ່ອັນນີ້ເນາະ ມື້ນີ້ເພິ່ນກໍເທອັນນີ້ເດ້ ເທໃຫ້ມັນເທຄານ. ນີ້ ມື້ວານນີ້ກໍເທແລ້ວບ່ອນນີ້. ນີ້ເປັນປະຕູຫ້ອງນ້ຳເພິ່ນເນາະ. ນີ້ປະມານນີ້ພີ່ນ້ອງ. ກະໜ້າຈະດົນຢູ່ກວ່າຈະແລ້ວເນາະພີ່ນ້ອງເອີຍ. ໄປ ດຽວເຮົາໄປເບິ່ງບ່ອນທີ່ເຮົາເບີກຖະໜົນເດີ. ເອັຟຊີເພິ່ນວ່າເຮັດກວ້າງໆເດີ ເພິ່ນວ່າມັນຈັ່ງສະດວກສະບາຍ. ກະຕ້ອງເບິ່ງອັນນີ້ເນາະພີ່ນ້ອງ ວ່າດິນທີ່ເຂົາເຈົ້າຈົ່ງໄວ້ນະ ມັນກວ້າງສ່ຳໃດເນາະ. ກະແລ້ວແຕ່ວ່າມັນຊິໄດ້ສ່ຳໃດ. ຄັນໄດ້ສ່ຳລົດໄປລົດມາກະດີເດ້ເນາະພີ່ນ້ອງ ແບບກວ້າງໆເນາະ ແລ້ວກະສະດວກສະບາຍ. ໄດ້ສ່ຳໃດກະເອົາພີ່ນ້ອງ ວ່າແຕ່ເຮົາເຂົ້າມາໄດ້ ບໍ່ຫຍຸ້ງບໍ່ຍາກຫັ້ນເດ້. ໂທມາ ຮັລໂຫຼ ໂຕກາຍແລ້ວບໍ່ຈັກທາງເຂົ້າ. ຄືກັນຢູ່ບໍ່ໄດ້ເຮົານີ້ເນາະ. ວ່າຢູ່ ມັນມີ ໂອ້ ອັນນັ້ນກາຍແລ້ວທາງເຂົ້ານາເຮົາ ນາເຮົາຢູ່ບ່ອນນີ້. ກັບຄືນມາກໍໄດ້ ດຽວເຮົາອອກໄປ. ໄປພີ່ນ້ອງ ດຽວອອກໄປຫາໝູ່ເຮົາເນາະ. ໂອ້ ລົດຮົ່ວ ລົດຮົ່ວ. ຍັງລົດຄືຮົ່ວ ໂອ້. ຫາມນີ້ ເອົາລົດບັກນ້ອຍໆກໍໄດ້. ລົດຮົ່ວບໍ່? ກຳລັງອອກໄປ ຂັດຖ້າລະ. ໃສ່ເນາະ ກະແຈລົດມຶງ ລົດມັນຮົ່ວ. ເປັນໄດສະ? ລົດກໍມັກເຮັດ ຄິງນ້ອຍໆ ນ້ອຍໆເນາະ ບໍ່ມີຂາຂັບອີກໄດ໋ນີ້. ໂອ້ ກູບໍ່ເຂົ້າໃຈໄວລຸ້ນເລີຍ. ໄປເອ ເອົາສະຕາດຈັ່ງໃດສູ? ຢູ່ໃສ? ຂາວໆນີ້ເດ້. ໂອ້ ເນາະ ໄວລຸ້ນເນາະສູ. ກູກໍວ່າກູໄວລຸ້ນຢູ່ນາ. ຫົວເນາະເອ ກູຄືບໍ່ຊ່າງ. ໄປພີ່ນ້ອງ ດຽວໄປບອກແຜນເນາະວ່າຊິເຮັດຈັ່ງໃດ. ສຸກຈະຕັດຊື່ມາຮອດພີ້ເລີຍແຫຼະເນາະ ທາງກໍໄດ້ ບໍ່ຮູ້ວ່າຊິລາຄາເທົ່າໃດ. ຄືຊິເບິດຫຼາຍຢູ່ດອກເນາະ ຄິດວ່າເນາະ ເບີກທາງໃໝ່ເນາະ ເບິດຫຼາຍຢູ່ດອກ. ດຽວມາຊີ້ເບິ່ງ ບອກເຂົາເຈົ້າເບິ່ງ ແລ້ວກະມື້ອື່ນຜູ້ຫຍໍ້ຜູ້ໃຫຍ່ບ້ານເພິ່ນຊິມາເບິ່ງນຳເນາະພີ່ນ້ອງ. ກະໃຫ້ຜູ້ໃຫຍ່ບ້ານຫັ້ນແຫຼະເພິ່ນເບິ່ງວ່າມັນຊິເປັນຈັ່ງໃດ ເພິ່ນໃຫ້ຄວັດບ່ອນໃດ ເພິ່ນໃຫ້ເຮັດທາງບ່ອນໃດເນາະ ມັນຊິກວ້າງຊິອັນນີ້ສ່ຳໃດ ກໍຂຶ້ນກັບທາງເພິ່ນພຸ້ນແຫຼະເນາະພີ່ນ້ອງ. ແລ້ວກະທາງອ້ອມຂ້າງແຖວນີ້ກໍເປັນດິນເຂົາເຈົ້າເດ້ນີ້ ທີ່ເຮົາທ່ຽວຢູ່ນີ້. ເດ້ ພັດມາເບິ່ງ. ໄປໃສ? ໂອ້ ພາລູກພາເຕົ້າມາອີກແລ້ວຫະ. ໄປຈອດພຸ້ນບໍ? ໄປຈອດພຸ້ນບໍ? ຫຼືວ່າຈອດນີ້? ຍ່າງເອົາກໍໄດ້ບໍ? ຫຼືວ່າຈັ່ງໃດ? ເອີ ຍ່າງກໍໄດ້ຊະ ກະບອງມັນຢູ່ນີ້ແຫຼະ. ໄປທຸກຄົນ. ໂອ້ ເບິ່ງແດ່ ຄົນຊິມາຮັບເໝົາໃຫ້ເຮົາເນາະ. ເບິ່ງແດ່ ເປັນໝູ່ເຮົາເອງເນາະທຸກຄົນ ໝູ່ຮຽນແຕ່ຄາວ ປ.2 ປ.3 ປ.4 ປ.5 ພຸ້ນແຫຼະເນາະ. ດຽວນີ້ເພິ່ນເປັນເຈ້ຂັບລົດຈົກ ລົດຫຼຸດ ລົດຫຍັງ ປາດໂທ້. ລູກຊາຍບໍ່ນີ້ ຫຼືຫຼານ? ເອື້ອຍ ລູກເອື້ອຍຈູມຫະ. ເອີ ໃຫຍ່ແລ້ວເນາະ. ໄປເບິ່ງ ເຮັດໃຫ້ງາມໆນະເດີ. ພຸ້ນແຫຼະ ຢູ່ພຸ້ນ ເລີ່ມ ອັນໃດ? ອັນນັ້ນນາຢູ່ຫັ້ນ ຖຽງຢູ່ຫັ້ນ ແຕ່ວ່າອັນນີ້ຫັ້ນທາງດິນເຂົາຫັ້ນນະ ແຕ່ວ່າທາງໂຕນີ້ບໍ່ທັນໄດ້ເບີກເລີຍ ທາງບ້ານ. ເຮົາວ່າຊິເຮັດອັນນັ້ນ ເບີກທາງ ແລ້ວກະ ອີ່ຫຍັງວະ ຂວດເປັນຮ່ອງເລີຍຫັ້ນນະ. ລາຄາຕ່າງກັນເນາະ ສົມມຸດວ່າເບີກໄປຊື່ໆກັບອັນນີ້ ກັບຂວດທາງ. ຫາກໃຄຢູ່ ມັນເປັນຫີນພີ່ນ້ອງ ແຖວນີ້ມັນກະຂວດຂຶ້ນທາງຂ້າງ ມັນກະໜ້າຈະໄດ້ເລີຍນະ. ອັນນັ້ນພໍ່ບ້ານເຂົາຊິມາເບິ່ງນຳມື້ອື່ນ ເຂົາຊິມາບອກ ເພາະວ່າດິນໂຕນີ້ມັນເປັນດິນເຂົາເດ້ ແລ້ວເຂົາຈົ່ງດິນເປັນທາງ. ຊິຕັນເລີຍບໍ່ໂຕນີ້? ດິນພໍ່ໂນດ. ບໍ່ຮູ້ຄືກັນ ດິນແບບວ່າເຂົາບໍ່ທັນໄດ້ຕັນດອກ ດົນພຸ້ນແຫຼະເຂົາຊິຕັນ ແຕ່ວ່າເຮົາຫັ້ນຢາກມີທາງເຂົ້ານາຈັ່ງຊີ້ນະ ໃຫ້ມັນແລ້ວໄປເລີຍຫັ້ນນະ ເພາະວ່າ ໃສ່ທາງໝູ່ ເອີ ຕັນເດ້ຊະເນາະ. ຕໍ່ໄປຢ້ານເຂົາເຈົ້າຕັນ ເຮົາມາເຮັດທີຫຼັງມັນຊິຍາກຫັ້ນນະ. ນີ້ແຫຼະ ກໍຊິເລີ່ມແຕ່ບ່ອນຫັ້ນແຫຼະ ນີ້ ບ່ອນແຈບ່ອນຫັ້ນເນາະ ແມ່ນບໍ່? ເອີ ມື້ອື່ນພໍ່ບ້ານເຂົາຊິມາບອກ. ພີ້ເດີ ພີ້ເດີ ນີ້ແຫຼະ ນີ້ແຫຼະ ຖ້າວ່າຕັດຊື່ມາທາງນີ້ ກໍຕົງໄປນີ້ເລີຍ ຮອດປະມານ ຕ້ອງລົງໄປເບິ່ງບ່ອນພຸ້ນແຫຼະເນາະ ປະມານ 100 ແມັດ 100 ປາຍແມັດ ເພາະວ່າວິດປ່ານີ້ໜ້ອຍໜຶ່ງ ມັນຊິເປັນດິນເຮົາ ມັນຢາກໄດ້ຮອດດິນເຮົາຫັ້ນແຫຼະ. ນີ້ບໍ່ ຊິເບີກ ຫຼືວ່າໂຄ້ງ? ບໍ່ໄດ້ໂຄ້ງ ນີ້ແຫຼະ ນີ້ຕັດລົງມານີ້ເລີຍ. ເອີ ລົງນີ້ກໍຊື່ນີ້ເລີຍ ເຂົາເຈົ້າວ່າ. ເອີ ໂຕນີ້ມັນເປັນດິນເຂົາ ຈັກບ່ອນໃດແລ້ວ ເຂົາເຈົ້າຊິມາຊີ້ມື້ອື່ນ ເຂົາເຈົ້າວ່າ. ແລ້ວກໍພາປ້າຈັ່ງຊີ້ ທຸກຄົນໃຫ້ອັນນີ້ເພິ່ນມາເບິ່ງເນາະ ແລ້ວກໍຈັ່ງຊິຕົກລົງລາຄາກັນ ມັນຍາກ ມັນອັນນີ້ສ່ຳໃດກໍຈັ່ງວ່າກັນອີກທີໜຶ່ງ. ເຂົາເຈົ້າວ່າຈັ່ງຊີ້ເນາະ ມັນດົງຕາເປົ່າບໍ່ເຫັນເນາະ ມັນຈະເປັນປ່າ ຊ້ຳຈະລົມທາງ. ແມ່ນໆ. ເອີຍ ເກີບກໍບໍ່ໃສ່ ຄົນນ້ອຍນີ້ ຈະບໍ່ຢ້ານຢຽບນ້ຳບໍ່? ຊື້ຫຍັງນີ້? ເອີ ລູກໝູ່ຈົນໃຫຍ່ໄປໄດ້ພີ່ນ້ອງເອີຍ ຕາບຸນຈັນ ໄປຕັດຜົມໃຫ້ເພິ່ນ. ຫົວເປີກເບິດເບີນະທຸກຄົນ. ເອີ ຫາງ ອັນນີ້ບ້ານເຂົາກໍອັນນັ້ນນຳບໍ່ ຫຼືວ່າສະເພາະຂອງເຈົ້າຜູ້ດຽວ? ທາງຫັ້ນເປັນຂອງບ້ານ ແຕ່ວ່າຂ້ອຍຫັ້ນຢາກໃຫ້ມັນມີທາງຫັ້ນນະ ກໍຊິໃຊ້ເງິນຕົວເອງເບີກຈັ່ງຊີ້ນະ. ແລ້ວກໍບ້ານເຂົາຊິມາເບິ່ງນຳອື່ນວ່າທາງມັນເປັນຈັ່ງໃດ ເພາະວ່າທາງໃນແຜນເຂົາເຈົ້າຊື່ໆນະ ຍັງບໍ່ທັນໄດ້ເປັນທາງ ເຂົາເຈົ້າຈົ່ງໄວ້ໃຫ້ເປັນປ່າຈັ່ງຊີ້ແຫຼະ. ນີ້ແຫຼະ ຈັກບ່ອນໃດຊິຕົງປະມານນີ້ ປ່າປະມານນີ້. ເອີ ຫ້ອງໄດ້ບໍ່? ເອົາມາເບິ່ງກັນ. ຄັນເປັນຫ້ອງຊິບໍ່ໄດ້ໃສ່ທໍ່ບໍ່ເນາະ? ເຮົາກໍຊິໄດ້ໃສ່ທໍ່ອີກເດ້ເນາະ ຄັນສົມມຸດວ່າເປັນຫ້ອງເນາະ. ນ້ຳເດີນີ້ ໃສ່ທໍ່ລົງ ນ້ຳມັນຊິໄດ້ໄປຕາມທາງລົງນາເຈົ້າ. ອັນໃດຈະວ່າຕ້ອງໄດ້ໃສ່ທໍ່ອີກເດ້ເນາະ. ກໍຊິເສຍເງິນຊື້ທໍ່ອີກແລ້ວແນວນີ້. ວ້າ ສາມອັນສີ່ອັນກະອັນລະແພງເຕີບເລີຍເຮີ້ຍ. ໜ້າຈະບໍ່ໄດ້ຜ່າຕົ້ນໄມ້ໃຫຍ່ຕິເນາະ ຄິດວ່າໜ້າຈະຕົງມາຈັ່ງຊີ້. ມັນໂດດເປັນປ່າເນາະ ມັນແນມບໍ່ເຫັນເນາະ. ບໍ່ຈັກຊິບອກຈັ່ງໃດເຮີ້ຍ. ປ່າແນວນີ້ ລົດອັນນັ້ນ ຄູໂບຕ້າເບີກອອກບາດດຽວເນາະ ນ້ອຍໆ ຈັ່ງຊີ້ນີ້ ໄຖບວດບວດບວດ. ໂອ້ ມັນເປັນຮ່ອງໃນນີ້ບໍ? ໂອ້ ເຮົາກໍຊິໄດ້ໃສ່ທໍ່ອີກແລ້ວເນາະ. ສາຍໄຟນີ້ມັນທາງລົງນາໄປເລີຍ. ແມ່ນໆ ຕົວນີ້ແຕ່ວ່າສາຍໄຟອອກໜ້ອຍໆ ຫະ. ໂອ້ ບ່ອນນີ້ມັນມີຮ່ອງຢູ່ນີ້ທຸກຄົນ. ເອີ ບ່າວລາວ ມັນມີຮ່ອງຢູ່ນີ້ເນາະ. ໂອ້ ເຮົາກໍຊິໄດ້ໃສ່ທໍ່ຢູ່ນີ້ເນາະ ຄິດວ່ານະ ໜ້າຈະໄດ້ໃສ່ທໍ່ຢູ່ນີ້ອີກ ເພາະວ່າມັນເປັນຮ່ອງເດ້. ມີຮ່ອງບ່ອນດຽວ ມີຮ່ອງບ່ອນດຽວ ແລ້ວກໍ ສະນັ້ນບໍ່ ວ່າຖົມແຕ່ນີ້ບ່ອນດຽວ ໃສ່ທໍ່ບ່ອນດຽວ. ເອີ ບໍ່ເຮັດເປັນພູໄປເລີຍກໍໄດ້ ເພາະວ່ານ້ຳມັນມີຈຸດດຽວນີ້ບໍ່ ບໍ່ໄດ້. ເອີ ກໍໄດ້ຕົວນີ້ແຫຼະ ກໍເອົາຊ່ຳພູນດິນຂຶ້ນໃຫ້ມັນເປັນທາງຫັ້ນແຫຼະ. ເອີ ບໍ່ໄດ້ພູນຂຶ້ນຂະໜາດນັ້ນເນາະ ເອົາຊ່ຳແບບໃຫ້ມັນເປັນທາງຈັ່ງຊີ້ນະ. ວັນນີ້ໜ້າຈະໄດ້ຖົມເນາະ ຄິດວ່າເນາະ ຖົມໜ້ອຍໜຶ່ງເນາະ. ຖົມຊ່ຳໃດຊ່ຳໜຶ່ງນີ້ແຫຼະ ເຮົາມາຖົມຊ່ຳນີ້ມັນກໍບໍ່ໄດ້ອັນນີ້ພໍປານໃດ ຊ່ຳລົດເກັງໄປໄດ້ເນາະ ມັນກໍອັນນີ້ໂອເຄ. ນີ້ຄັນວ່າອັນນີ້ລົດທຳມະດາໄປໄດ້ຢູ່ດອກນີ້ ລົດກະບະລົດອີ່ຫຍັງໄປສະບາຍ. ເອີ ໄປນຳໄຟເນາະ ສາຍຟົງສາຍໄຟເດ້ ສົມມຸດວ່າຊິດູດມັນຖືກກັບທາງບໍ່ຈັກເນາະ. ບໍ່ຖືກ ຢ້ານ ເນາະ. ໂອ້ ທຸກຄົນ ແບບມັນເປັນປ່າຢູ່ເນາະ. ໂອ້ຍ ລົດເຂົ້າມາຄາວດຽວດອກນີ້ ກະຕູນອອກເນາະ. ມັນກໍ ມັນບໍ່ໄດ້ມີພວກໄມ້ໃຫຍ່ ພວກກະພາເຂົ້າໄປເບິ່ງທາງ ໄປ ພາລາວໄປເບິ່ງເບື້ອງນະ ໄປທາງໃດເນາະ? ຍ່າງໄປທາງເບື້ອງນັ້ນເນາະ ພາລາວຍ່າງໄປ. ໂອ້ໂຫ ໂອ້ຍ ຜູ້ເງິນ ຜູ້ເຂົາເຈົ້າມີ ໂອ້ ເຂົາເຈົ້າມີເງິນຫຼາຍກໍໄຄຢູ່ດອກເນາະ ເຂົາບໍ່ເສຍດາຍຫັ້ນນະ ເຮັດປູດບາດດຽວ ເຮັດຈັ່ງໃດກໍໄດ້ ເຮົາໄດ້ເງິນບໍ່ຫຼາຍ ຄິດງ່າຍເລີຍ ທຳວັນນີ້ໄມ່ຮູ້ຈະທຳວັນໄຫນ. ດຽວພາອັນນີ້ລົດເຂົາເຈົ້າໄປເບິ່ງກ່ອນ ວ່າເຫາະໃສ. ໄປເບິ່ງບ່ອນນີ້ກ່ອນບໍ? ຍ່າງວຽນມາທາງນີ້ກໍໄດ້ ມັນຫົກເລີຍເຮີ້ຍ. ຢູ່ໃສລະ ພີ່ນ້ອງເອີຍ? ຍ່າງໄປທາງໃດ? ຊິແມ່ນໝຸ່ນເນາະ. ໄປ ມາທາງນີ້ຊະເອ. ໃສ? ເອົາ ມັນໝຸ່ນເດ້. ບ່ອນໃດ? ເຂົ້ານີ້ບໍ່? ເອີເນາະ. ດຽວໃຫ້ເຂົາປະເມີນລາຄາພີ່ນ້ອງ ຄວາມຍາກຄວາມງ່າຍເນາະ. ເອົາສ່ຳແບບ ເຂົາເຈົ້າເຂົ້າມານີ້ຊະບໍ່? ປ່າກໍບໍ່ອັນນີ້ຫຼາຍດອກພີ່ນ້ອງ ບໍ່ຮົກຫຼາຍປານໃດດອກ. ຕົ້ນໄມ້ກໍທຳມະດາ ຕົ້ນໄມ້ນ້ອຍໆເນາະ. ເອີ ຕົ້ນປະມານນີ້ເນາະ ມັນເປັນແບບວ່າເບີກອອກປືດບາດດຽວຈັ່ງຊີ້ນະ ກໍບໍ່ຍາກບໍ່ງ່າຍ. ມັນຊິຍາກຕົງທີ່ເຮົາປັບບາງບ່ອນທີ່ມັນອັນນີ້ແຫຼະ. ໂອ້ຍ ນີ້ໄດ້ມີທາງຢູ່. ເປັນຈັ່ງໃດເຮີ້ຍ ເປັນຕາຍາກຢູ່ບໍ່? ຕົງໄປນີ້ກໍຮອດຮົ້ວດິນເຮົາເລີຍ. ລົງໄປຈຳຮອດພຸ້ນບໍ່? ໂອ້ຍ ສຸດມາຕວດງານເນາະ. ວ່າລຳບາກປານໃດ ໄປຍັງເນາະ. ເພາະອະໄລເງິນຫາຍັງຫຼາຍແທ້ ໂທຫາຈົນຮັບເວົ້າແປັບດຽວນະ ຈຶດໆ ວາງປຶບ. ວຽກງານຫຼາຍຂະໜາດເນາະ. ໜ້າຈະໄດ້ຖົມໃນຫ້ອງ. ຕົວນີ້ກໍມີແຕ່ຂວດຂຶ້ນໜ້ອຍໜຶ່ງເນາະ ເຮັດບໍ່ໃຫ້ດິນມັນຫົງທາງຫັ້ນແຫຼະ. ກໍບ່ອນຫັ້ນຫັ້ນແຫຼະ ໃສ່ຫັ້ນແຫຼະບ່ອນຫັ້ນເດ້ ຮອດປະມານນີ້ ຫົວຢູ່ນີ້. ເຮັດເປັນຕາເມື່ອຍເນາະ ພວກນີ້ດຶງສາຍໄຟແຮ່ງອັນນີ້ເນາະ. ເອົ້າ ຕາຍບັດນີ້. ຈັກເດືອນນະ 5 ເດືອນແລ້ວ. ປ້າດ 5 ເດືອນຍັງມາເຮັດອັນນີ້ຢູ່ເນາະ. ຄະແນນ ແຕ່ມັນບໍ່ມີຕົ້ນໄມ້ໃຫຍ່ຫຼາຍເນາະພີ່ນ້ອງ ມັນມີແຕ່ຕົ້ນແບບ ຄັນມີຕົ້ນໄມ້ໃຫຍ່ນີ້ແບບ ໂອ້ ຄຶດໜັກເລີຍນະ ເຮັດທາງເຂົ້າມາ. ເອີຍ ເປັນທາງເປັນຄ້ອຍເປັນອັນນີ້ເນາະ ສ່ຳບ້ານສວນ. ຄືຈັ່ງວ່າໂຕເຄີຍເຂົ້າມາຈົກດິນຢູ່ນີ້ບໍ່? ກໍດິນລາວແຫຼະ ຂ້າງໆ ເຂົາມາຈົກ. ດິນໃຜ? ດິນພໍ່ໂນ. ພໍ່ຫຍັງເກາະ? ພໍ່ໂນ. ພໍ່ໂນຜູ້ໃດວະ? ພໍ່ບ້ານເກົ່າ. ພໍ່ບ້ານເກົ່າ ຢູ່ນາຄາມຫະ? ບໍ່ນາ ຢູ່ນີ້ຫະບໍ່? ເດີ ຕົງມານີ້ທຸກຄົນ ກໍຈຳນີ້ແຫຼະ ຮອດນີ້ແຫຼະ ປະມານນີ້ ກໍວ່າ ນີ້ ຮອດນີ້ ອັນນີ້ກໍເປັນດິນ ດິນນ້ອຍໆເລີຍ. ແລ້ວກໍຊິພາມານີ້ເລີຍອີກແລ້ວບັດນີ້ ທາງເຂົ້າຖຽງນີ້ກໍບິດ ບິດນີ້ກໍແມ່ນເລີຍ. ນີ້ບໍ່? ເອົານີ້ເລີຍບໍ່? ກໍຊິປະມານນີ້ແຫຼະ. ຕົງທາງນີ້ກໍເປັນ ເອົາແບບທາງມາຊື່ບ່ອນໃດກໍຈັ່ງເອົາບ່ອນຫັ້ນ. ໂອ້ ອັນນີ້ເປັນດິນບ່າວນ້ອຍເລີຍເດີທຸກຄົນ ເປັນຕາມີເຫັດປວກເນາະ. ມັນເປັນອັນນີ້ນະ ປ່າໝາກກົກອັນນີ້ ກົກຕິວ. ຄັນບ່າວນ້ອຍໄຖອອກແປນເລີຍນີ້ ນີ້ແຫຼະ ປີໜ້າຕຽມມາເຮັດໂລດ ຊິໄຖແຖວນີ້ລະອອກ. ໄຖໃຫ້ມັນແປນ ນີ້ກໍມາຢູ່ແຖວນີ້ແຫຼະ ຊິຍ້າຍມາຢູ່ເດ້ ຊິມາຢູ່ພີ້ແລ້ວບັດນີ້ ມັນນ້ຳຖ້ວມເດ້ຢູ່ພຸ້ນ ມາຢູ່ບ້ານຊົງບ້ານສວນ ຈັກຊິໄປຢູ່ນຳໃຜຢູ່ຫັ້ນ ຢູ່ໃສອີກ. ໂອ້ຍ ມາຢູ່ພີ້ເດີ ບໍ່ຈັກຊິໄປຢູ່ໄວ້ທາງ ແຕ່ເບື້ອງນະບໍ່ ນ້ຳ ນ້ຳບໍ່ໄດ້ຖ້ວມແລ້ວແຖວນັ້ນເນາະ. ເດ້ ຕົງມານີ້ມັນກໍເປັນ ມັນກໍຖົມເບິດຫຼາຍ ຖົມທາງໜ້າແລະທາງຫຼັງມັນກໍສູງ. ເດ້ ຖຽງກໍຢູ່ນີ້ ນາກໍຢູ່ນີ້. ຊື້ນຳໃຜເລີຍ? ບໍ່ຈັກຊື່ເຂົາ ຈັກໃຜ. ແລ້ວຕົງມາມັນກໍປະມານນີ້ ແມ່ນບໍ່ໄຮ່ນາ? ປະມານນີ້ແຫຼະ. ໃຫ້ເພິ່ນດູລາຄານະ. ຄືວ່າຈັ່ງໃດເຮົາກໍບໍ່ເຄີຍອັນນີ້ຈັກເທື່ອເນາະ. ເຮີ້ຍ ນີ້ເດ້ ແຕ່ກີ້ທ່ຽວນຳເຂົາຢູ່ຫັ້ນ ກະສອດມານີ້ ມັນກະເປັນທາງງ່າຍໆ ມັນໂຄ້ງ. ອັນນີ້ເປັນຖຽງໂຕນີ້ ຖຽງນ້ອຍໆມາເຮັດ ມາຢູ່. ກວ້າງສ່ຳໃດທາງ ບໍ່ໄດ້ຈັກແມັດ? ເອົາຈັກແມັດ ສ່ຳທາງເຂົາເຈົ້າຫັ້ນແຫຼະເນາະ. 4 ແມັດຫຼື 5 ແມັດ? 4 ແມັດ 5 ແມັດ ແລ້ວກໍ 4 ຫຼື 5? 4 ຊະ. 4 ແມັດ ກະຈົ່ງໄວ້ເຮັດຫ້ອງອີກແດ່ເນາະ. ເອີ ລົດມັນຊິອັນນີ້ທ່ຽວກັນໄດ້ຢູ່ເນາະ ວິດກັນໄດ້ຢູ່ເນາະ ມັນບໍ່ຄ່ອຍ ດີກັນບໍ່ວິດດອກ. ບໍ່ວິດບໍ່? ໃຜຊິມາສວນ ໃຜຊິມາທ່ຽວ ກໍໃກ້ໆເອງເນາະ ກໍຫຼົບໆ ບໍ່ຄ່ອຍມີຄົນທ່ຽວ ປະມານ 4 ແມັດຫັ້ນແຫຼະ ເພື່ອທາງ ເພື່ອຂອງ ເພື່ອຫຍັງເດ້. ຄັນວ່າເຂົາໃຫ້ຫຼາຍກໍເອົາກວ້າງກໍໄດ້ ມັນກໍດີ. ເອີ ຄັນເຂົາໃຫ້ຫຼາຍກໍເອົາກວ້າງກໍໄດ້. ມັນເປັນທາງລວມ ແຕ່ວ່າມັນເສັ້ນທາງລວມ ທາງລວມ. ຄັນເຂົາໃຫ້ຫຼາຍ ເຂົາໃຫ້ກວ້າງກໍເຮັດກວ້າງ. ທາງລວມຫັ້ນແຫຼະ ຮອດຈົນຮົ້ວ ແລ້ວກໍທາງບຶດເລີຍຮົ້ວມາ ຈັ່ງແມ່ນດິນໂຕເອງບັດນີ້. ດິນໂຕເອງກໍຊິເບີກອອກມາ ແລ້ວກໍເຮັດທາງເຫາະແຖວນີ້ ແລ້ວພໍໄດ້ລົງມາຖຽງເດ້. ປະມານຈັກແມັດ ປະມານ ປະມານ 100 ປາຍແມັດ 100 ປາຍແມັດ ກໍກະເອົາກໍໄດ້ ຄັນມັນໃກ້ຫຼືໄກກໍຈັ່ງວ່າກັນອີກທີໜຶ່ງກໍໄດ້. ໂຕກະລາຄາຄ່າວໆໄວ້ກໍໄດ້. ໄປ. ໂຍບມັນຊິໄດ້ຊະບໍ່? ໂຍບຢູ່ປ່າເອີຍ. ຄັນມີແມັດມີເຊືອກມາດຶງເນາະ ຍັງໄຄເນາະ. ນີ້ຄັນຢາກວັດແມັດນີ້ ດຶງແຕ່ນີ້ໄປກໍໄດ້ນີ້ ຕົງໄປທາງນີ້. 400 ປາຍແມັດ. ສາຍໄຟມັນກະໂຄ້ງເດ້ ໂຄ້ງຫັ້ນໂຄ້ງນີ້ ມັນບໍ່ໄດ້ຊື່. ພໍດີເຮົາເຮັດຫ້ອງນີ້ ມັນດິນກໍພໍດີຖົມໃສ່ທາງເລີຍ. ຄວັດຂຶ້ນໃຫ້ມັນເປັນ ເອົາປະມານບ່ວງໜຶ່ງເນາະ. ສ່ຳມັນ ເບື້ອງລະບ່ວງ ເບື້ອງລະບ່ວງ. ເພື່ອຊິໄດ້ ຈັກມື້ ບໍ່ຮອດມື້ຕິ ເບີກ ມັນມີແຕ່ກົກໄມ້ແນວນີ້. ກົກໄມ້ບໍ່ໃຫຍ່ ໄຄຢູ່ກົກໄມ້ບໍ່ໃຫຍ່. ຕົ້ນໃຫຍ່ຕົ້ນໃດກໍອັນນີ້ ເຂົາເຈົ້າວ່າມື້ອື່ນນະ ພໍ່ບ້ານເຂົາຊິມາ ແລ້ວເຂົາຊິມາຂອບມາຫຍັງໃຫ້ຫັ້ນນະ. ແລ້ວກໍເຈົ້າຂອງດິນທາງຂ້າງເຂົາຫັ້ນແຫຼະ ເຂົາຊິມາເບິ່ງນຳ ພວກໜູພວກຫຍັງ ໂຕວ່ານະ ບໍ່. ເອີ ເຈົ້າຂອງດິນເຂົາຢູ່ທາງຂ້າງ ແລ້ວເຂົາຊິມາເບິ່ງນຳ ແຕ່ວ່າແດນເຂົາຢູ່ໃສຢູ່ໃສ ເວົ້າບໍ່ໄດ້ເດ້ ບາງທີເຂົາຫຍັບໃຫ້ເນາະ ເຮັດເລີຍ ເຮັດເລີຍເນາະ ກໍດີໄປແລ້ວເນາະ ມັນຈັ່ງບໍ່ຫຍັບໄປແຄບມັນນະໂພດປານໃດ ເພາະວ່າແຖວນັ້ນເປັນໃກ້ໆຫ້ວຍ. ນີ້ແຫຼະ ດິນກໍຊິປະມານນີ້ແຫຼະ. ຮະ? ເອີ ບັດເຮົາເບີກທີແລກກໍຊິປະມານ 7 ແມັດ 8 ແມັດພຸ້ນແຫຼະ ເພື່ອເຮົາຈົກຫ້ອງ. ເອີ ຫ້ອງເບື້ອງນີ້ແມັດໜຶ່ງ ບັດນີ້ມັນຕ້ອງຂໍຂ້າງຕະຫຼາດ. ຫຼືວ່າຈົກແຕ່ເບື້ອງໜຶ່ງບໍ່? ຫ້ອງ ຈົກແຕ່ເບື້ອງນີ້ບໍ່? ຈົກເບື້ອງເທິງບໍ່? ສອງໂລດແລ້ວເນາະ. ຂວດ ທ່ຽວແນວນີ້ກໍໄດ້ນີ້ ຫົວ ເບີກຂອງ ທ່ຽວແນວນີ້ມັນກໍອັນນີ້ ຕໍ່ໄປແລ້ວຊະ ມັນຄົງທາງຂາດ ຄັນມັນເປັນທາງເລີຍ ມັນກໍອັນນີ້. ຂວດຂຶ້ນມາຊື່ໆ ຄິດວ່ານ້ຳມັນໜ້າຈະບໍ່ຫົງເນາະ ເພາະວ່າມັນໄຫຼລົງມາຈັ່ງຊີ້ເນາະ ມັນເປັນອັນນີ້ ເອີ ແລ້ວມັນກໍເປັນຫີນຫັ້ນນະ. ມັນກໍຊິບໍ່ມ່ວນ ເພາະມັນເປັນດິນຫີນ. ແມ່ນ. ໂອ້ ຄັນເປັນດິນຊາຍຄືວ່າ ດິນຊາຍດິນຕົມໄຮ່ແລ້ວ. ກໍທຸກຄົນ ດຽວເຮົາຄຸຍເລື່ອງລາຄາກັນເນາະ ຈັ່ງວ່າກັນອີກທີໜຶ່ງ. ຕອນນີ້ເຮົາມາຮອດຖຽງເນາະພີ່ນ້ອງ ຫຼັງຈາກເຮົາພາເຈົ້າຂອງລົດໄປສຳຫຼວດເບິ່ງເນາະ ກະເພິ່ນກະຍັງບໍ່ທັນໄດ້ບອກລາຄາ ເພິ່ນວ່າເພິ່ນຊິເມືອໄລ່ເບິ່ງກ່ອນວ່າຄວາມກວ້າງຄວາມຫຍັງຫັ້ນນະ ທີ່ ອັນເພິ່ນເບີກມາ ມັນຊິໃຊ້ເງິນເທົ່າໃດ ມັນຊິເປັນງົບປະມານເທົ່າໃດເນາະ ເຂົາເຈົ້າຊິມາບອກທີຫຼັງພີ່ນ້ອງ. ດຽວພຸ້ນແຫຼະ ໜ້າຈະມື້ແລງ ຫຼືວ່າມື້ອື່ນເນາະ ຈັ່ງຊິຮູ້ຜົນວ່າລາຄາເທົ່າໃດ. ໜ້າຈະເບິດຫຼາຍຢູ່ຄິດວ່າ ເພາະວ່າບ່າວສຸກສັ່ງເຂົາເຈົ້າເຮັດທັງເບີກປ່າອອກເນາະ ເບີກທາງຫັ້ນແຫຼະ ແລ້ວກະອັນນັ້ນ ຂວດຮ່ອງນ້ຳໜ້ອຍໜຶ່ງເນາະ ປະມານໝາກຈົກໜຶ່ງບໍ ເຂົາວ່າ ປະມານບ່ວງໜຶ່ງ ໝາກຈົກໜຶ່ງ ແມ່ນບໍ່? ບ່າວສຸກ ອັນທຳອິດວ່າຊິບໍ່ຈົກ ມັນກະຢ້ານນ້ຳມັນເຊາະໄປເລີຍຫັ້ນນະ ຢ່າງໜ້ອຍກໍໃຫ້ມັນນ້ຳທາງຂ້າງກໍຍັງໄຄເນາະ ໃຫ້ມັນເປັນທາງໄປເລີຍຫັ້ນນະ ມັນເປັນອັນນີ້ທາງ. ໄປທຸກຄົນ ຄລິບນີ້ເຮົາກໍຊິປະມານນີ້ແຫຼະເດີ ຕິດຕາມມື້ອື່ນພີ່ນ້ອງ ເຮົາຊິໃຫ້ເຂົາເຈົ້າມາ ແລ້ວກໍຊິມີພໍ່ບົງພໍ່ບ້ານນີ້ແຫຼະມາຫຼາຍຄົນ. ມື້ອື່ນກະຊິລ້ຽງເຂົ້ານຳເນາະ ລ້ຽງເຂົ້າພໍ່ບ້ານກັບຜູ້ໃຫຍ່ຜູ້ເຕ ຄັນເຂົາມາ ເຂົາເຈົ້າມາເບິ່ງນຳ ກະຊິລ້ຽງເຂົ້າເພນເຂົາ ຊິໄປຕະຫຼາດແລ້ວມື້ອື່ນ. ເຈີກັນໃໝ່ຄລິບໜ້າເດີພີ່ນ້ອງ ບາຍບາຍ. ວັນນີ້ກະຊິມາງ່າຍແລ້ວວັນນີ້ພີ່ນ້ອງ ຄັນມີທາງຕົວເອງ.